ໄປໃສອ້າຍແກ້ວ? ໄປຫາໜໍ່ໄມ້. ອໍ ເພິ່ນເອົາລູກຄົນດຽວກໍຖືວ່າໂອເຄອີກແບບເນາະ ເພິ່ນກໍໜ້າຈະເອົາໄຫວແລ້ວບັດນີ້. ສະບາຍດີພໍ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນສະຕູດິໂອເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ກໍໄດ້ມາເປີດຄລິບຢູ່ທີ່ຕໍ່ໜ້າເຮືອນຂອງອ້າຍແກ້ວເນາະພີ່ນ້ອງ. ກໍຄືສຳລັບຄລິບນີ້ກໍນີ້ແຫຼະເນາະພີ່ນ້ອງ ຊິເຂົ້າມາຢ້ຽມຢາມ ເຂົ້າມາຖາມຂ່າວຖາມຄາວເລື່ອງອ້າຍແກ້ວອີກຕາມເຄີຍເນາະພີ່ນ້ອງ. ເຊິ່ງທາງອ້າຍແກ້ວລາວກໍບອກວ່າຈະກັບຕົວກັບໃຈເນາະພີ່ນ້ອງ. ເຊິ່ງເລື່ອງລາວຂອງອ້າຍແກ້ວນີ້ ຖ້າວ່າບໍ່ມີຄົນຮັບຮອງ ບໍ່ມີຄົນຄ້ຳປະກັນ ເຊິ່ງຕຳຫຼວດວ່າຈະເອົາລາວໄປໃນວັນນີ້ເດ້ພີ່ນ້ອງເອີຍ. ເຊິ່ງມື້ວານນີ້ເຂົາເຈົ້າລວບລວມກັນເດ້ ແລະ ມື້ນີ້ເຂົາວ່າຈະເອົາລາວໄປມື້ນີ້. ແຕ່ທີ່ນີ້ແຫຼະ ຍາດຕິພີ່ນ້ອງຂອງພໍ່ລາວນະ ໃຫ້ໂອກາດລາວສັກຄັ້ງແດ່ເນາະພີ່ນ້ອງ. ແລະ ທາງອັນຕຳຫຼວດກໍເລີຍແບບວ່າເຮັດບົດບັນທຶກອີ່ຫຍັງຈັ່ງນີ້ແຫຼະ ຖ້າວ່າລາວຜິດເທື່ອໜ້າເທື່ອໃນແມ່ນເອົາໄປເລີຍເນາະພີ່ນ້ອງ. ດຽວຄລິບໜ້າບ່າວພອນຈະສອບຖາມຜູ້ທີ່ຄ້ຳປະກັນລາວເນາະພີ່ນ້ອງ ວ່າເປັນບຸກຄົນທ່ານໃດເນາະ ເອົາເປັນຄລິບໜ້າເນາະພີ່ນ້ອງ. ເຊິ່ງຄລິບນີ້ກໍຊິໄດ້ມາສອບຖາມເລື່ອງລາວຂອງອ້າຍແກ້ວເນາະພີ່ນ້ອງ. ຂໍອະນຸຍາດໃສ່ແວ່ນຕາເນາະພີ່ນ້ອງ ຖ້າວ່າບໍ່ໃສ່ນີ້ສາຍຕາບ່າວພອນແນມຈະບໍ່ຄ່ອຍຊັດເນາະພີ່ນ້ອງ. ເຮົາຈະມືນຕາບໍ່ເຕັມລະບົບຫັ້ນນະພີ່ນ້ອງ ບໍ່ເຕັມດວງຫັ້ນນະ ເພາະວ່າເຮົາເຫຼື້ອມຕາເນາະ. ເຊິ່ງມາພໍ້ກັນໃນບັນຍາກາດຕອນ 5 ໂມງແລງກວ່າໆເນາະພີ່ນ້ອງ. ເຊິ່ງບັນຍາກາດກະຖືວ່າດີຫຼາຍເນາະພີ່ນ້ອງ. ຝົນບໍ່ໄດ້ຕົກສອງມື້ແລ້ວ ເສັ້ນທາງກະແຫ້ງ ເວລາໄປໃສມາໃສກະຈະສະດວກເນາະພີ່ນ້ອງ. ຊາວບົງຊາວບ້ານທີ່ນີ້ກະພາກັນຍິ້ມແຍ້ມແຈ່ມໃສໄດ໋ ຖ້າຝົນບໍ່ຕົກ ເພາະວ່າເພິ່ນກະໄດ້ຂາຍເຄື່ອງຂາຍຂອງເດ້. ເຊິ່ງມື້ນີ້ບ່າວພອນເຫັນຄົນມາຈຸດສຸມກະຫຼາຍໆເນາະພີ່ນ້ອງ ຫຼັງຈາກຂົວຈົມນ້ຳພໍທ່ຽວໄປໄດ້ເນາະ ວຸ້ນໆເນາະພີ່ນ້ອງ. ຕະຫຼາດຈຸດສຸມກໍຖືວ່າຄຶກຄື້ນເນາະ. ຖ້າວ່າຝົນຕົກມານີ້ຄືຈະງຽບເຫງົາໄດ໋ ຜູ້ຄົນເຂົາກໍບໍ່ໄດ້ຢາກອອກຈາກເຮືອນຈາກຊານເນາະ. ໂອ້ ເຊິ່ງເພິ່ນກໍຢູ່ເຮືອນຄົວເນາະພີ່ນ້ອງ ສ່ວນລູກເພິ່ນກໍໄດ້ນອນຫຼັບແລ້ວເນາະພີ່ນ້ອງ. ສະບາຍດີອ້າຍແກ້ວ. ສະບາຍດີ. ເຮັດອີ່ຫຍັງ? ຕົ້ມໜໍ່ໄມ້. ໄປຫາບາງຢ່າງນີ້ຫາບໍ? ໂດຍ. ຕົ້ມໜໍ່ໄມ້ຕຳແຈ່ວ. ແມ່ນແຫຼະ ຂ້ອຍກໍມັກໄດ໋ໜໍ່ໄມ້ຕຳແຈ່ວ ຕຳແຈ່ວໝາກເຜັດຄັກໆເນາະ. ໂດຍ. ແລ້ວກໍຈ້ຳແຈ່ວ ຖືວ່າແຊບ. ມາແຕ່ຫາໜໍ່ໄມ້ເນາະ. ໂດຍ. ກິນເຂົ້າກັບຫຍັງຕອນທ່ຽງ? ຈ້ຳແຈ່ວ. ຈ້ຳແຈ່ວ ກັບປາແດກ. ໝາກເຜັດເປັນແນວ ໝາກເຜັດ? ໝົດ ບໍ່ມີ. ບໍ່ມີ. ກັບເຂົ້າສານກໍໝົດແລ້ວ. ແປ້ງນົວເດ້? ແປ້ງນົວຍັງ ເຂົ້າສານບໍ່ມີ. ເຂົ້າສານນະແບບນີ້ ແຕ່ກ່ອນຂ້ອຍວ່າຊິຊື້ເຂົ້າສານໃຫ້ເຈົ້າ ແລ້ວທີນີ້ແຫຼະ ເງິນມັນຍັງເຫຼືອບໍ່ຫຼາຍ ບໍ່ພໍເຂົ້າສານເນາະ. ໂດຍ. ທາງຜູ້ໃຫຍ່ໃຈດີທີ່ໃນຄລິບກ່ອນໆຫັ້ນເດ້ ແລ້ວທີນີ້ລະເພິ່ນຫາເອົາໄວ້ເສຍຄ່າໄຟໃຫ້ເຈົ້າ 2 ເດືອນຂ້າງໜ້າ. ໂດຍ. ຕອນນີ້ຫາຂ້ອຍຊິເອົາໄວ້ເສຍຄ່າໄຟ 2 ເດືອນຂ້າງໜ້າ ເງິນພໍສະເພາະຄ່າໄຟ 2 ເດືອນຂ້າງໜ້າຕໍ່ໄປ. ໂດຍ. ເດືອນປະມານ 200,000 ກວ່າໆ ຫຍັງປະມານນີ້ນະ. ກໍເລີຍວ່າບໍ່ໄດ້ເຂົ້າ ເຂົ້າຫາເຫຼືອຫຼາຍປານໃດຕອນນີ້? ໝົດແລ້ວ. ເບິດຄັກອີ່ຫຼີ. ແຕ່ບໍ່ມີເຂົ້າຂາຍເຂົ້າເຈົ້າດອກ ວ່າຊິກິນເຂົ້າເຈົ້າກໍໄດ້. ຈະມີໝໍ້ຫຸງບໍ່? ມີ. ກິນແລ້ວບໍ່ເຂົ້າເຈົ້າ? ເຂົ້າເຈົ້ານັ້ນຄືແຕ່ກ່ອນຄືເຫັນຍັງຫຼາຍ ນີ້ໝົດແລ້ວ. ເຂົາກິນຕອນໃດອີກນະ ເຂົ້າບໍ່ນ້ອຍນັ້ນເດ້. ເຂົ້າບ່າວນ້ອຍ. ຊ່ວງທີ່ບ່າວນ້ອຍມາຢູ່ຫັ້ນບໍ່? ໂດຍ. ໂອ້ ລາວຊື້ໄວ້ແລ້ວກໍພໍດີລາວເມືອກ່ອນເນາະ. ໂດຍ. ຊຶ່ງບາງຢ່າງນີ້ບ່າວພອນກໍຄຸຍກັບບ່າວນ້ອຍຢູ່ ຄຸຍເລື່ອງລາວ ຖາມຂ່າວຖາມຄາວເພິ່ນເນາະ. ໂດຍ. ຊຶ່ງບ່າວນ້ອຍລາວກະຍັງບໍ່ຫາຍດີເນາະພີ່ນ້ອງ ກະ ໄຂ້ຢູ່ໃສຕອນນີ້? ລາວຢູ່ບ້ານບໍ່? ແມ່ນ. ລາວກໍຢູ່ບ້ານ ລາວກໍໄດ້ເບິ່ງຄລິບເຈົ້າຢູ່ ລາວກໍວ່າ ໂອ້ ເກີດເຫດການເລື່ອງລາວແບບນີ້ ລາວກໍວ່າເນາະ. ລາວຢູ່ບ້ານ ຕອນນີ້ລາວຢູ່ບ້ານຫຼາຍເດືອນແລ້ວ. ແນວໃດ ລາວດີຂຶ້ນແລ້ວບໍ່? ກໍປົກກະຕິ ກໍບໍ່ແມ່ນເຖິງວ່າຂະໜາດດີ 100% ດອກ. ອາການຂອງລາວແບບນີ້ ຄືຈຸດເລີ່ມຕົ້ນຫັ້ນ ລາວເປັນຢູ່ບ່ອນເຮືອນເຈົ້າເນາະ. ໂດຍ. ຖ້າວ່າລາວຊິມາເຮັດວຽກອີກ ຖ້າລາວຫ່າງບ້ານຫ່າງຊ່ອງ ຢ້ານລາວຄິດ ຄິດແລ້ວມັນຈະກຳເລີບອີກ. ແມ່ນ. ຄ້າຍໆໂລກທີ່ລາວເປັນນະ ອາດຈະເປັນກ່ຽວກັບຫົວໃຈ ຫຼືວ່າໂລກແພນິກ. ແມ່ນ. ແພນິກອີ່ຫຍັງຈັກຢ່າງນີ້ແຫຼະ. ເຊິ່ງບ່າວພອນກໍເຄີຍເປັນໄດ໋. ບັດນີ້ເຮົາຫ່າງຈາກບ້ານ ເຮົາກໍຄິດແລ້ວເນາະ ນອນຄິດນຳລູກແດ່. ແມ່ນ ເຊິ່ງຊ່ວງ 2-3 ປີຂຶ້ນຫຼັງ ບ່າວພອນເຄີຍເປັນ ບ່າວພອນຄິດວ່າ ຂີ່ລົດຈັກໄປເນາະ ຂີ່ລົດມໍເຕີໄຊ ພີ່ນ້ອງເອີຍ ຈັກວ່າຊິວູບ ຄິດໄປເອງນະ ຈັກວ່າຊິວູບ ຈັກວ່າຊິສະຫຼົບ ແລ້ວກໍລົດລົ້ມ ແລ້ວກໍຕຸຍໄປເລີຍ ອີ່ຫຍັງປະມານ ມັນຄິດແລ້ວມັນຫົວໃຈເຕັ້ນຕຶກໆໆ ແລ້ວຢາກສະຫຼົບ. ແມ່ນ. ນັ້ນນະເຄີຍເປັນ. ກຳລັງໃຈດີທີ່ສຸດ ໂລກໂຕນີ້ນະ. ເຮົາຄິດຫຼາຍບໍ່? ຄິດຫຼາຍແລ້ວຢາກເປັນ ແລ້ວຢາກສະຫຼົບໂລດ. ຫົວໃຈເຕັ້ນແຮງຂຶ້ນ ແຮງຂຶ້ນ ແຮງຂຶ້ນຫັ້ນນະ. ເຂົາເອີ້ນໂລກແພນິກບໍ່ ຫຼືວ່າໂລກຫົວໃຈ ມັນສອງຢ່າງນີ້ແຫຼະ ປະສົມປະສານກັນ. ບ່າວພອນກໍບໍ່ແນ່ໃຈເນາະ ຊຶ່ງບ່າວພອນກໍໄດ້ໄປສຶກສາໃນຢູທູບ ທີ່ໝໍເກັ່ງໆ ດັອກເຕີເກັ່ງໆ ທີ່ເຂົາມາເວົ້າມາຢູ່ດອກນະພີ່ນ້ອງ. ກໍຕ້ອງໄປກວດເບິ່ງວ່າມັນເປັນສາເຫດຍ້ອນຫຍັງ. ສອງຢ່າງນີ້ມັນຄ້າຍໆຄືກັນ ແພນິກກັບໂລກຫົວໃຈ. ເວລາເຮົາຄິດວ່າເຮົາຊິຕຸຍບໍ່ແລ້ວ ຫົວໃຈເຮົາເຕັ້ນແຮງເດ້. ເຈົ້າເຄີຍເປັນບໍ່? ບໍ່. ບໍ່ເຄີຍເປັນ ສະແດງວ່າເຈົ້າບໍ່ແມ່ນເດີ. ແລ້ວເຮົາຄິດວ່າຈັກວ່າຊິຕຸຍບໍ່ຈັກ. ຄືເຮົາຄິດຕາມເມຍເນາະ ເປັນນັ້ນຂ້ອຍກໍວ່າ ເອົາອີ່ຫຼີ ຄິດຄັກໆ ຄືມື້ນັ້ນປະ ເກືອບອີ່ຫຼີໄດ໋. ເກືອບສະຫຼົບ. ແມ່ນ. ຫັ້ນເດ. ເຮົາຄິດແບບ ຄິດອີ່ຫຍັງບໍ່ອອກຫັ້ນນະ. ແບບໜ້າມື ໜ້າມືດຕາມົວບໍ່ ແລ້ວກໍໃຈສັ່ນ. ແມ່ນ. ແບບຄືຊິໄປໄວໆແລ້ວນະ. ກໍຄືຢາກສະຫຼົບເນາະ. ແມ່ນ. ໂອ້ ເປັນແນວໃດລູກເຈົ້າ ເພິ່ນກໍຮູ້ແລ້ວເນາະ ບັດນີ້ບໍ່ມີໝູ່ຫຼິ້ນເນາະ. ແມ່ນ. ງຽບ. ມັນກໍໄປຫຼິ້ນນຳເຂົາອາບອຍພຸ້ນແຫຼະ. ແຕ່ວ່າຂະໜົມຂະເໜັມເພິ່ນກໍບໍ່ໄດ້ແອວແລ້ວຫວາ ຄູ່ມື້ນີ້. ບໍ່. ຜູ້ໃຫຍ່ນັ້ນບໍ່ມັກແອວ. ແມ່ນ. ແຕ່ເຮົາບໍ່ກະວົນກະວາຍກັບມັນກໍແລ້ວ ໃຫ້ມັນໄຫ້ແຫຼະ. ເຮົາບໍ່ແອວຄືແຕ່ກີ້ແຕ່ກ່ອນກໍບໍ່ເປັນຫຍັງ. ເພາະວ່າຕອນນັ້ນທີ່ຂ້ອຍເຄີຍຢູ່ນຳຊຸມເຈົ້າກະ ເວລາເຈົ້າພາໄປຫາຂີ້ຊີຄົນໃຫຍ່ຫັ້ນນະ ຄົນນີ້ກໍບໍ່ໄດ້ແອວເດ້ ຢູ່ບໍ່ເໝາະແມ່ກັບແມ່ເພິ່ນ. ແມ່ນ. ຖ້າເວລາເພິ່ນຢູ່ນຳກັນແລ້ວເພິ່ນຫຍອກກັນແລ້ວສຽງຈະເອກອາກ ເອກອາກ. ຜູ້ໜຶ່ງໄຫ້ແລ້ວຜູ້ໜຶ່ງພາໄປບາດນີ້. ຜູ້ໜຶ່ງເອກໄຫ້ ຜູ້ໜຶ່ງພາໄປ. ນີ້ ກໍຖືວ່ານອນແຫຼະເນາະ. ໄປຫາໜໍ່ໄມ້ກໍພໍໄດ້ຢູ່. ແມ່ນ. ຊ່ວງນີ້ກໍພໍໄດ້ນັ້ນແຫຼະໜໍ່ໄມ້ເນາະ ບາງຄົນໃຫ້ເຂົາເລືອກກິນເນາະ ເຂົາເລືອກແຕ່ ແຕ່ບໍ່ຄ່ອຍໄດ້ຄືກັນເດ້ ຄົນຫຼາຍ. ແມ່ນບໍ່? ແມ່ນ. ມັນຊິເລີ່ມໝົດແລ້ວຫວາ ມັນຊິເຊົາຝົນແລ້ວ. ບໍ່ລະຫວາ ຝົນ ກໍຍັງພໍໄດ້ກິນ. ສຸດວ່າໜໍ່ໄມ້ ແຕ່ບໍ່ ເດືອນຕຸລາຄົມພຸ້ນ ຕຸລາຄົມມັນເລີ່ມ ແຕ່ຄົນເຮົາແຖບນີ້ມັນຫຼາຍ ແຕ່ພໍໄດ້ກິນໄປ ບໍ່ຮອດຊົ່ວໂມງກໍໄດ້ລະ. ຕົ້ມຈືດໆກໍແຊບໄດ໋ເນາະ. ແມ່ນ ຕຳແຈ່ວ. ເຊິ່ງໜໍ່ໄມ້ນີ້ບ່າວພອນມັກກໍຄືມັກຕົ້ມ ຕົ້ມແລ້ວມາຜ່ານ ຕົ້ມຍອດຂາວໆ ຕົ້ມຈືດໆໄດ້ລະ ບໍ່ແມ່ນວ່າຕົ້ມຂົມໆ ໃຫ້ມັນຫວານໆ ແລ້ວກໍຕຳແຈ່ວບັກນາວ ຈ້ຳແຈ່ວແຊບ. ຊ່ວງນີ້ເຫັດປວກອອກ ຂ້ອຍໄດ້ຍິນຂ່າວວ່າ. ແມ່ນ ແຕ່ຂ້ອຍກໍໄປຫາກໍບໍ່ເຫັນເນາະ. ຈັກທາງໃດເຂົາຫາ. ເຂົາວ່າເຂົາໄດ້ເຫັດປວກ ພີ່ນ້ອງເອີຍ ເຫັດປວກອອກແລ້ວ. ເບິ່ງນີ້ ຕີນຂ້ອຍແຕກ ຈັກເປັນຫຍັງບໍ່ຈັກເລີຍ ເຫັນບໍ່ນະ? ນຳຄັນກັດບໍ່? ບໍ່ຈັກໄດ໋ ຢູ່ບໍ່ຢູ່ເດ້ ເປັນຈັ່ງຊີ້ແລ້ວໄດ໋. ເປັນຄືລູກເຈົ້າເນາະ. ນີ້ ແຕ່ມັນບວມ ເຫັນບໍ່? ນີ້ ເຈັບບໍ່? ແມ່ນ ຂ້ອຍຍ່າງບໍ່ຢາກໄດ້. ນີ້ມັນເຮັດຊິຄັນໆ ນະ ເຫັນບໍ່? ນີ້ ເບິ່ງຕີນ ມັນບໍ່ເທົ່າກັນ ມັນບວມ ຂ້ອຍຍ່າງໄປບໍ່ໄດ້ເດ້. ເບິ່ງທາງນີ້ ເຫັນບໍ່? ແນວໜຶ່ງ ຈັ່ງຊັ້ນນະ ບໍ່ແມ່ນມາດຽວໆໄດ໋ ດຽວກໍມັນເຈັບ ມັນປວດຫັ້ນນະ. ເບັງລຶງເປັນຕາຢ້ານ. ແມ່ນ ມັນຕຶງນະ. ເຮັດໄດ້ໃດບາດນີ້? ບໍ່ມີ ບໍ່ໄດ້ຊື້ຢາມາໃສ່. ອັກເສບລະວ່ານະ. ແມ່ນ ຊື້ຢາມາໃສ່ບໍ່ຈັກ. ຂ້ອຍກໍຍັງກິນນີ້ ຍາມນີ້ມັກກິນ ແຕ່ກີ້ຄືບໍ່ຄ່ອຍເປັນ ຂ້ອຍກໍໄດ້ນັ້ນ ກະປ່ອງກະແປ່ງມັນກັດ. ຄືນີ້ນີ້ ເຫັນບໍ່ນະ? ກໍເຕັມນະ ເຫັນບໍ່ນະ? ນັ້ນນີ້ຊິຫາຍແລ້ວບໍ່ ແຕ່ກ່ອນເຕັມນີ້ ອີຫຍັງກໍວ່າບໍ່ຢູ່ ບໍ່ຢູ່ ມັນກັດນີ້. ນ້ຳກັດ. ນີ້ເບິ່ງນີ້ ຕີນ ເປັນຮູກະປ່ອງກະແປ່ງ ເປັນຕາຢ້ານ ຄືລູກກົວຮູເດ້. ແມ່ນ. ເປັນຮູ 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 ແລ້ວກໍຈີມໆ ມາຢູ່. ໂອ້ຍ ອາເຍືອງ. ຂ້ອຍຄຽດອີ່ຫຼີນີ້ ເຂົາເວົ້າເປັນຕາຢ້ານຈັ່ງໃດເນາະ. ເຈົ້າຢ້ານບໍ່? ແມ່ນ. ເຂົາເອີ້ນວ່າໂລກກົວຮູ. ກໍນັ້ນແຫຼະ ກໍເວລາເບິ່ງໃນໂທລະສັບນີ້ນະ. ນັ້ນແຫຼະ ນັ້ນແຫຼະ ເຂົາເຮັດອອກມາ ທີ່ຈິງເຂົາຕົກແຕ່ງຊື່ ແຕ່ວ່າເປັນຕາຢ້ານ. ແຕ່ບັດນີ້ກໍເລື່ອງຈິງ ອ້າວ ເປັນຈັ່ງໃດ ບັດເຫັນແລ້ວເລີຍ ຂ້ອຍເປັນຕາຢ້ານເລີຍ ມັນເປັນຄືໜ່ວຍຕາຕາເນາະ. ເປັນຈີມໆ ແບບ ໂອ້ຍ ຄືຮັງເຜິ້ງ ແຕ່ມັນອາເຍືອງກວ່າເນາະ. ແມ່ນ ຄືຊິເປັນນ້ຳໜອງນະ. ເປັນຂີ້ລຽດແທ້ ຂ້ອຍເຫັນຫັ້ນເລີຍ ກໍບໍ່ຢາກເບິ່ງໃດ. ບາງທີຂ້ອຍກໍພະຍາຍາມເບິ່ງຢູ່ ເບິ່ງວ່າມັນຊິເກັ່ງຈັ່ງໃດ ຄວາມຮູ້ສຶກຂອງເຮົາ ແຕ່ກໍຍັງ ແມ່ນ ຂ້ອຍເຫັນແລ້ວຈັກໄດ້ນະ ບໍ່ຢູ່ ກັບເຂົາເຮັດໃສ່ມືຫັ້ນ ເຫັນບໍ່? ຄັນຄົນເຮົາຊິເປັນອີ່ຫຼີບັດນີ້ ຕີນເຮົາ ກໍນັ້ນແຫຼະນະ ເບິ່ງໃນຂ້ອຍເພິ່ນວ່າ ນະ. ຂ້ອຍກໍຍັງຢ້ານ ຕົວເອງຄືເປັນໄປຊິປໍ ຂ້ອຍວ່າມັນເປັນຮູກະປ່ອງກະແປ່ງກະປ່ອງກະແປ່ງ. ນັ້ນແຫຼະ ກໍວ່າຢ່າເບິ່ງ ເຮົາມັກເບິ່ງເນາະ. ມັນເປັນກະປ່ອງກະແປ່ງ ແລ້ວເປັນວົງໝູນຫັ້ນນະ ເປັນຕາຢ້ານນະເດ. ກໍເປັນຄ້າຍໆກັບເຮົາຢູ່ເບິ່ງນະ. ໂອ້ຍ ອາເຍືອງ ພໍ່ແມ່ພີ່ນ້ອງຝັ່ງໄທເພິ່ນກໍຊິວ່າ ອີຫຍັງຄຳວ່າອາເຍືອງ ພາສາໄທເພິ່ນເອີ້ນຫຍັງອ້າຍແກ້ວ? ຈັກໄດ້ ລືມແລ້ວ. ລືມແລ້ວບໍ? ກໍຂາດແຕ່ໝາກເຜັດຕອນນີ້ເນາະ. ໂດຍ. ໝາກເຜັດກິນ. ແມ່ນ. ແຕ່ວ່າແປ້ງນົວ ເກືອ ປາແດກ ກໍຍັງມີຢູ່ເນາະ. ແມ່ນ ຍັງພໍກິນຢູ່. ເປັນອັນນັ້ນເກືອບໍ່ເປືອງເຮົາ. ເກືອມັນເຄັມບໍ່ເປືອງຢູ່ແລ້ວ. ແມ່ນ ຂອງມັນເຄັມນີ້ ແປ້ງນົວກັບອັນນັ້ນ ປາແດກນີ້. ຕອນແລງບໍ່ໄດ້ໜຶ້ງເຂົ້າບໍ່? ບໍ່ ເຂົ້າສານມາແລ້ວ. ໂອ້ ໂອ້ ເອີ ເຫຼືອເຂົ້າເຢັນ. ຂ້ອຍວ່າໃຫ້ມີ ສະມາກິນເຂົ້າເຈົ້າດີກວ່າກຸ້ມ. ໂອ້ ກະສອບ ສົມມຸດວ່າກະສອບໜ້ອຍເປັນເດືອນໄດ໋ ບໍ່ໝົດໄດ໋. ຫຸງໃສ່ໝໍ້ຫຸງເຂົ້າເນາະ. ອັນນີ້ຫຸງເຂົ້າກໍມີ. ໂອ້ ຂ້ອຍກໍຈັກວ່າງ່າຍ ຈັກບໍ່ຍາກ ດັງຖ່ານດັງເນາະ. ເອີ ເອົ້າ ເຈົ້າຊິເປືອງຫຍັງ? ຂ້ອຍກໍກິນແລ້ວເຂົ້າເຈົ້ານະ ເຮົາມີພິກຈັງເຮົາແຈ່ວ. ໂອ້ຍ ຂ້ອຍກິນແລ້ວໄດ໋ ຂ້ອຍກິນໄດ້. ບາງຄົນຢູ່ວ່າບໍ່ແລ້ວ. ໂອ້ຍ ແຊບ ກິນຍິ່ງສະບາຍທ້ອງ ກິນເຂົ້າເຈົ້າເນາະ. ເຂົ້າຊວຍນະ. ຂ້ອຍ ຂ້ອຍມີຫຼາຍຄົນຢູ່ແນະນຳ. ກໍນັ້ນແຫຼະ ຂ້ອຍວ່າຄືຊິເປືອງຫຍັງ ຖ່ານອີຫຍັງ ຈັ່ງໃດກໍນັ້ນແນວນີ້ເນາະ ໄປຫາດັງ. ຂ້ອຍກໍນີ້ແຫຼະ ເຮົາກໍດັງຕິດບາງຊ່ວງ ດັງພື້ນມ່ວນເນາະ ມັນແດດເນາະ. ແມ່ນ ຕອນຝົນຕົກກໍຈົນຢາກໄຫ້ເນາະ. ໂອ້ ເພື່ອຊິໄດ້ກິນ. ເປັນຊົ່ວໂມງຂ້ອຍຈະກິນແລ້ວ. ແມ່ນ ເຈົ້າກໍແຮ່ງຢູ່ຂ້າງນອກອີກ ມັນຊຸ່ມຕະຫຼອດ. ຊຸ່ມ ອີກຢ່າງກໍບ່ອນດັງໄຟກໍພົ້ນຜ້າກໍປຽກແລ້ວ. ແມ່ນ. ເຂົ້າເຈົ້າດີ ເອີ ຊື້ໃຫ້ຂ້ອຍເຂົ້າເຈົ້າກໍໄດ້ ຂ້ອຍແຮ່ງຖ້າມີ. ຊິແຕ່ບ່ອນຂ້ອຍຢູ່ນະ ໄຟມັນບໍ່ແຮງ ອ້າຍແກ້ວເອີຍ. ຫຸງເຂົ້າເຈົ້າພໍດີເປັນຊົ່ວໂມງຄືເກົ່າ. ຂ້ອຍແປັບດຽວໝໍ້ຂ້ອຍບໍ່ຮອດເຄິ່ງຊົ່ວໂມງກໍໄດ້ກິນລະ. ຂ້ອຍນະໄຟບໍ່ແຮງ ເວລາໄຟເປີດໄດເປີດນ້ຳແລ້ວໂລດ ຊິງກັນໃຊ້. ໂອ້ຍ ຂ້ອຍວ່າລຳບາກເດ້ວ່າ ຈະໄດ້ໄຟແຮງໆເດ້. ຖ້າວ່າໄດ້ໄຟແຮງຂ້ອຍກໍ ແມ່ນ ຄືໃນເຮືອນຂ້ອຍນີ້ໄວນີ້ ແປັບດຽວຈະເສັດ. ບາງທີກໍຊິຢາກກິນເຂົ້າຫຸງຢູ່ ໝໍ້ໄຟຟ້າຂ້ອຍຊື້ມາແລ້ວໝໍ້ໜຶ້ງເຂົ້າ ຖ້າໄຟແຮງກໍໜຶ້ງໄດ້. ກິນເຂົ້າເຈົ້ານະງ່າຍ ອ້າວ ເຮົາບໍ່ໄດ້ໄປໃສເນາະ. ຫຸງໝໍ້ໜຶ່ງບໍ່ໄຫວ ບໍ່ຮອດ ແຕ່ເຊົ້າບໍ່ຮອດເພນເນາະກິນ. ເອົາ ຄືຢູ່ນີ້ຫຸງແປັບດຽວໄດ໋. ຂ້ອຍຫາບໍ່ມີໝໍ້ຫຸງເຂົ້າເຈົ້າ. ຂ້ອຍມີ. ຂ້ອຍໄດ້ ສະບາຍຫຸງເຂົ້ານະ. ເອີ ສະບາຍ ແມ່ນ ຄິດເຮົາຢາກກໍກິນເຂົ້າໜຽວນັ້ນນະ. ແຕ່ຂ້ອຍມີເຂົ້າເຈົ້າແລ້ວ ກິນກັບນັ້ນນີ້ເນາະ. ເອົາແຈ່ວພິກ ຢາກກໍກິນໄດ້ຂ້ອຍ. ແມ່ນແຫຼະ ຄົນໃນເມືອງເຂົາກິນແຕ່ເຂົ້າເຈົ້າຫັ້ນແຫຼະ. ກໍນັ້ນແຫຼະ ເຂົາບໍ່ເຫັນເປັນ ຄືເຮົາວ່າກໍໄດ້ອາຫານຈຶ່ງກິນ. ເຫັດອອກພີ່ນ້ອງເອີຍ ຢູ່ແຖວນັ້ນ ຊຶ່ງວ່າພອນກໍມັກໄດ້ເຫັດນະ ຊຶ່ງກະຖ້າເຫັນກໍຢາກຢູ່. ແມ່ນ. ໄດ້ກຳໜຶ່ງຈັກ 10 ກວ່າດອກ 20 ດອກນີ້ກໍແຈ່ວປົ່ນກິນ ອີ່ມແລ້ວ ພໍດີເອົາ. ປີ້ງແຮມໆ ພາສາບ້ານບ່າວພອນເອີ້ນວ່າປີ້ງແຮມໆ. ເຈົ້າເຂົ້າໃຈບໍ່ແກ້ວ? ໃຫ້ມັນແຫ້ງ. ປີ້ງບໍ່ໄດ້ແຮມໆ ປີ້ງໃຫ້ມັນສຸກຄັກໆເນາະ. ເອີ ບໍ່ໃຫ້ດຳ ສຸກແບບເຫຼືອງໆ ຄ່ອຍປີ້ງ. ແລ້ວກະມາປົ່ນກິນ ໝົກກະທົງກະທຽມ. ແມ່ນ. ໃສ່ຜັກບົ່ວ ແຊບບໍ່ລະຢາກເດ້. ຕອນນີ້ກໍຫິວເຂົ້າພໍດີເລີຍ. ບໍ່ ເວລາເຮົາຢາກກິນເຂົ້າເນາະ ຄິດອີ່ຫຍັງກໍແຊບ ບໍ່ໄດ້ກິນເດ້. ອັນຍາມບໍ່ຢາກນີ້ ເຫັນອາຫານຫຍັງກໍບໍ່ຢາກ. ແຕ່ຕອນເຮົາອີ່ມເຮົາບໍ່ໄດ້ຢາກໄດ໋ ແມ່ນຫຍັງກໍໄດ້. ແມ່ນ. ບັດຕອນເຮົາກິນອີ່ມນັ້ນນີ້ ບັດນີ້ເຮົາຂາດເຂີນນີ້ ເຮົາຢາກ ຢາກ ອີ່ຫຍັງກໍຢາກໄປເບິດ. ຄືຕອນນີ້ຂ້ອຍຍັງບໍ່ໄດ້ກິນເຂົ້າທ່ຽງນີ້ ຊິມາກິນເຂົ້າແລງເລີຍນີ້ ຈັກຊິກິນຫຍັງພີ່ນ້ອງ. ແຕ່ວ່າທາງບ່າວພອນກໍໄດ້ໜຶ້ງເຂົ້າໄວ້ແລ້ວແຕ່ມື້ເຊົ້ານີ້. ບາງທີເຮົາກິນເຂົ້າບໍ່ອີ່ມກໍທໍ້ໄດ໋. ແມ່ນ ເຮົານອນກໍບໍ່ຫຼັບ. ທໍ້ ແລ້ວກໍຄືບ່າວພອນນີ້ ເວລາກິນເຂົ້າບໍ່ອີ່ມກໍ ບາງທີກໍທໍ້ ແລ້ວກໍຢາກ ແບບເມື່ອຍເນາະ ຢາກ ເມືອບ້ານ ອີ່ຫຍັງປະມານນີ້ ຄິດມາກ ເມືອພັກຜ່ອນ ແບບເຮົາເມື່ອຍເຮົາທໍ້ເນາະ. ແມ່ນ ຕໍ່ຊີວິດເອງ ກັບຢູ່ພີ້ກະ ມັນກະຫາກິນກະ ໝາຍເຖິງວ່າມັນ ຕະຫຼາດກໍຄືມັນກໍບໍ່ມີຂອງຫຼາຍເນາະ ສ່ວນຫຼາຍກໍປີ້ງໄກ່ພັນນັ້ນເດ້. ມີແຕ່ປີ້ງໄກ່ກໍເຫັນຕະຫຼາດແລ້ວ. ນັ້ນແຫຼະ ແລະທີ່ນີ້ນະ ຂອງກິນທີ່ແບບເຂົາເຈົ້າເຮັດແບບວ່າ ຄືອາຫານຢູ່ແຖວນັ້ນເນາະ. ແຖວເມືອງມັນບໍ່ມີ. ຄືຕອນທີ່ບ່າວພອນຢູ່ບ້ານນະ ບ່າວພອນກໍຈະ ສ່ວນຫຼາຍຈະມັກໄປຊື້ຂອງກິນຢູ່ຕະຫຼາດເຊໂນ ຕະຫຼາດແລງ ແລ້ວກະຖ້າມີໂອກາດເຂົ້າມາຕະຫຼາດແກ້ງກອກ ເລື່ອງປານີ້ຫຼາຍເນາະພີ່ນ້ອງ. ໃຊ້ຢາເຮີ້ຍ ຢູ່ບະ ຢູ່ພີ້ມັນບໍ່ມີຂອງແບບເຄື່ອງສຸກເນາະ ຮ້ານ ມີແຕ່ຮ້ານຍາຍນັ້ນນະ ກັບເຂົ້າສຸກນະ ແມ່ນບໍ່ ຍາຍເຖົ້ານະ. ພວກອີ່ຫຍັງເຂົາຂາຍນະຫັ້ນ ເປັດບໍ່ ຫຼືອີ່ຫຍັງເຂົາຕົ້ມນະ. ສ່ວນຫຼາຍລາວແກງເປັດ ແມ່ນ ກັບອ້ອມເປັດ ສ່ຳນັ້ນລະ ວ່ານັ້ນລະ. ມີແຕ່ສ່ຳນັ້ນແຫຼະ. ແບບມັນບໍ່ມີອາຫານແບບ ຄືຕະຫຼາດແຖບອື່ນນະ. ຕະຫຼາດແຖບອື່ນ ບ້ານອື່ນເຫັນບໍ່ ມັນຫຼາຍຮ້ານ ກັບເຂົ້າກັບເຂົ້າ ປີ້ງປາດອກປາດຸກ ອັນນີ້ ນັ້ນແຫຼະ ກໍ ຂ້ອຍມັກໄດ໋ ປີ້ງປາດຸກເນາະ ກໍເຮັດແຊບໄດ໋. ໄກວເພິ່ນວ່າ ນັ້ນແຫຼະ ປີ້ງປາດຸກກໍແຊບ ມັນມີຫຼາຍໃຫ້ເລືອກ ອັນນີ້ມີແຕ່ໄກ່ພັນ ນະ. ຂ້ອຍກະ ບ້ານອື່ນກໍເຫັນປາດອກປາດຸກເຂົາຍ່າງ ອີ່ຫຍັງເດ ເຂົາ ປາດຸກພັນກໍຍ່າງໄດ້ ຍ່າງສຸກໆຄັກໆ ແລ້ວກະ ບໍ່ເຫັນເຂົາເຮັດຄືໃນເມືອງເນາະ. ເຂົາອົບອັນນະ ແຊບ ມີແຈ່ວໝາກໂຂງໝາກເຜັດຂາຍນຳ ກໍຄືວ່າລະ ແຖວນີ້ກະຍັງເປັນເຂດນອກຢູ່ ໜຶ່ງມາກໍບໍ່ມີຄົນຊື້ກິນຫຼາຍເນາະ. ມີແຕ່ຫາ ເຂົາເຈົ້າຫາເອງ ເຂົາກໍເຮັດໄຮ່ເຮັດນາ ແລ້ວເຂົາກໍຍັງຫາກິນເອງແດ່ ຈັ່ງຊີ້ນະ ກໍບໍ່ໄດ້ຂາຍເຂົາກໍໄດ້. ອັນນີ້ເຮົາກໍຖ້າແຕ່ຄົນໄດ້ຢຸດຊຸມລົດຊື້ ຄົນກັນເອງລົດຊື້ກິນ. ນັ້ນແຫຼະ ຄົນແຖບຂ້າງນອກເຂົາບໍ່ໄດ້ຊື້. ນັ້ນແຫຼະ ກໍບໍ່ເຮັດຂາຍ. 20 ປີແລ້ວພີ່ນ້ອງ ເພິ່ນຕັ້ງອັນຈຸດສຸມນີ້ 20 ປີໜ້ອຍໆ 20 ປີໄດ້ຊ່ຳນີ້ ປາໂທ້ ເພື່ອມັນຊິເປັນເມືອງເນາະ. ໂດຍ ແຕ່ວ່າ 16 ໝູ່ບ້ານໄດ໋ ມາລວມກັນນັ້ນ ມາຊື້ແນວນີ້ ໃຜອັນນັ້ນເກຍ ອ້າຍລຳ. ຮະ? ອ້າຍລຳ ຄືຄົນອອກມາຈາກຄຸກນີ້ ອອກບໍ່ເຫິງແລ້ວວ່ານີ້ ອັນນີ້ໄດ໋ ຮະ? ຖ້າຄົນອອກຈາກຄຸກແລ້ວ ນິໄສປ່ຽນໄດ໋ເນາະ. ແມ່ນ ແບບວ່າຈາກຄົນແບບເຄີຍລ່າເລີງ ແລ້ວແບບເສົ້າໄດ້ອອກມາແລ້ວແບບບໍ່ຄືເກົ່າ ມັນຊິໄປຜູ້ດຽວແລ້ວເນາະ. ກໍຄືເປັນບ້າເລີຍເນາະ. ເຮົາຄິດຫຼາຍເດ້ ຕອນເຮົາຢູ່ພຸ້ນເດ້. ຂ້ອຍເຫັນຂ້ອຍຕິດຄຸກເມືອງໄທ ໂອ້ຍ ລຳບາກ. ກິນເຂົ້າຖ້ວຍນ້ອຍນີ້ລະ ບໍ່ເຕັມ ບໍ່ ຖ້ວຍນ້ອຍເຮົາມັນມີກະຈົກໆ ນັ້ນເດ້ ໄມ້ຖາດນັ້ນນະ. ໄມ້ຖາດ ນັ້ນນີ້ເຂົາເຮັດ ອັນນີ້ສົມມຸດວ່າກັບເຂົ້າ ເຂົ້າ ຈຸກະມີຫຍັງເດນັ້ນ ຖ້ວຍນັ້ນນະ ມັນເປັນວົງໆ ນັ້ນເດ້ ມັນເປັນຖາດນະ. ເຂົາໃສ່ອາຫານຫຍັງເດນັ້ນນະ ນ້ຳພິກ. ແຕ່ຢູ່ໃນຄຸກມັນຊິມີຫຍັງ ໃຫ້ຢູ່ຂ້າງນອກກໍແມ່ນ ຖືວ່າເຂົາກໍລ້ຽງຊັ້ນນະ ກໍບຸນແລ້ວເນາະ. ໄດ້ກິນອາຫານແຊບເດ້ ກັບເຂົ້າແຊບ ອາທິດໜຶ່ງເທື່ອ ເທື່ອໜຶ່ງ. ສ່ຳນັ້ນແຫຼະ. ຫາດກິນບໍ່ໄດ້ອີ່ມບໍ່? ບໍ່ແລ້ວ ແລ້ວກໍກິນອາຫານແຊບ ກໍສະວ່າແຊບ ພວກໄກ່ທອດບໍ່ ກໍບໍ່ໄດ້ຫຼາຍເດ້ເນາະ. ອັນນັ້ນນະເປັນຄຸກເມືອງໄທເນາະ. ແມ່ນ ຖ້າຄຸກເມືອງລາວນີ້ຈັກຊິໄດ້ກິນຫຼືບໍ່ແລ້ວ. ກໍເຂົ້າເຈົ້າກໍຢາກກິນດຸ ກໍເຂົ້າເຈົ້າເນາະ ມັນຊິຫຼາຍປານໃດ ເຂົາຕັກປະມານຖ້ວຍນ້ອຍນີ້ແຫຼະ. ຂ້ອຍເຄີຍໄປຢ້ຽມຢາມອັນ ຖ້ວຍນ້ອຍໆເຮົານັ້ນນະ ຢາມຄົນຢູ່ເຮືອນຈຳນະຄັ້ງໜຶ່ງ. ໂອ້ຍ ເຮືອນຈຳແຫ່ງຄົນຫຼາຍ ຢູ່ໃນຄຸກ. ຂ້ອຍໄປໝົດເດ້ ແຖບເຮືອນຈຳກຸງເທບນີ້. ຂ້ອຍເຄີຍໄປຢາມລຸງລີ ລຸງລີທີ່ເຂົາເອົາລາວໄປບຳບັດ ຕອນນີ້ລາວກໍເສຍຊີວິດແລ້ວເນາະ. ທຸກຄົນທີ່ຕິດຕາມຊ່ອງບ່າວພອນກໍໜ້າຈະຮູ້ດີ ລຸງລີທີ່ຢູ່ໃນກະທ່ອມນ້ອຍໆນະພີ່ນ້ອງ ລາວເສຍແລ້ວປັດຈຸບັນນີ້ເນາະ. ລາວຫິວເຂົ້າເລີຍພີ່ນ້ອງ ສະແດງວ່າລາວເຂົ້າບໍ່ທັນ ລາວກິນເຂົ້າບໍ່ອີ່ມເນາະ. ເຂົ້າມັນຊິອີ່ມຫຍັງນັ້ນຫັ້ນ ຫຼາຍຄົນ ຈັກເຂົາຊິເອົາງົບມາແຕ່ໃສໃຫ້ກິນເກືອນຳເຮົາເນາະ. ຈັກ ມີຫົວໜ້າເຂົາລ້ຽງລະບາ ເຂົາວ່າ ຄືເມືອງໄທ ມີບ່ອນເຂົາເຮັດກິນນຳກັບເຂົ້າກໍຕ່າງຫາກ ເຂົາມາສົ່ງນີ້ຈາກສວນພູນີ້. ຈັກຊິວ່າແນວ ແຕ່ຂ້ອຍຢູ່ນີ້ແຫຼະ ໃນຕອນເມືອບ້ານ ຕິດຢູ່ນີ້ 16 ວັນ. ແຕ່ວ່າຖ້າວ່າມີພີ່ນ້ອງມາຢ້ຽມຢາມ ມາຢ້ຽມຢາມ ກໍໄດ້ກິນອາຫານດີ ເພິ່ນຊື້ມາໃຫ້ກິນເນາະ. ແມ່ນ ເຂົ້າໄດ້ ບ່ອນຂ້ອຍຢູ່ເມືອງໄທ ເຂົາເອົາເຂົ້າໄປໃຫ້ພວກຫົວໜ້ານະ. ຢູ່ລາວຫາ ເຂົາມີເຄື່ອງຂອງຂາຍໄດ້ໃນຫັ້ນໄດ໋ ແຕ່ເຂົາຂາຍແພງ. ຢູ່ໃນຫັ້ນໄດ ໋ ແມ່ນ ໃນຄຸກ ຖ້າຜູ້ໃດມີເງິນກໍຊື້ກິນເນາະ. ຢືມກໍໄດ້ ສົມມຸດວ່າເຈົ້າມີບ່ອນອາໄສ ຍາດພີ່ນ້ອງມາໃຫ້ ເຈົ້າຢືມຫັ້ນກໍໄດ້ເງິນ. ແຕ່ຢືມບໍ່ໃຫ້ເຂົາຕິ. ຮອດເວລາເຂົາ ເຮົານັດເຂົາບໍ່ໃຫ້ ເຂົາກໍເຕະ. ໄດ້ເງິນ 200 300 ກໍບໍ່ຄຸ້ມຄ່າ ພີ້ 500 ກໍເຮັດເຈັບເນາະ. ມັນມີຫົວໜ້າຫ້ອງເດ້. ເຂົາຂາຍເຄື່ອງນຳອີກ. ແມ່ນ ແຕ່ເຄື່ອງຈັກຂ້າງນອກນັ້ນແຫຼະເຂົາມາໃຫ້ຂາຍ. ຄືເຈົ້າເປັນຫົວໜ້າຫ້ອງເນາະ ເຂົາມາເຈົ້າ ເຂົາຢູ່ເຫິງນັ້ນນະ. ເຈົ້າກໍຄົນຂ້າງນອກແບບເຂົານະ ເຂົາໃຫ້ຂາຍ ພວກເຈົ້າຂອງອັນນັ້ນນະ. ແມ່ນ. ກໍແບບພີ່ນ້ອງມາຢ້ຽມຢາມແລ້ວກໍປ້ອນເງິນປ້ອນຫຍັງໃຫ້ ເຂົາກໍບໍ່ໄດ້ເອົາແລ້ວຫວາ? ບໍ່ໄດ້ເອົາເດ້ເນາະ. ບໍ່ໄດ້ເອົາ. ເປັນເງິນສ່ວນຕົວເຮົາເນາະ. ແມ່ນ ເຂົາບໍ່ເອົາໄດ໋ພວກນີ້. ຢູ່ໄທບໍ່ເອົາ ຢູ່ລາວເຮົາບໍ່ຢາກໄດ້ນະ. ຢ້ານເຂົາໃຫ້ ຫາກເອົາກໍບໍ່ຢາກ ເທື່ອແສນໜຶ່ງກໍໃຫ້ 50 ຊິຜິດໃຜ? ແຕ່ຢູ່ພຸ້ນ 1000 ຄື 1000 ກໍບໍ່ເອົາ. ແມ່ນ. ຂ້ອຍເຫັນ ສະແດງວ່າຄົນຕິດຄຸກຢູ່ພຸ້ນກະ ບາງຄົນນະ ຈາກທີ່ໄດ້ຍິນເຂົາເຈົ້າເລົ່າ ເຂົາເຮັດຄລິບເນາະ. ແມ່ນ ເຂົາບອກວ່າບາງຄົນນະລຶ້ງໄດ໋ ລຶ້ງ ຜູ້ບໍ່ຢາກອອກ ອອກມາແລ້ວບໍ່ມ່ວນ ຢາກເຂົ້າໄປຄືເກົ່າ. ເອົາແຫຼະ ສະແດງວ່າເປັນໂລກຂອງເຂົາອີກໃບໜຶ່ງຢູ່ຫັ້ນເນາະ. ເປັນ ເອົາ ຢູ່ເຫິງເຂົາກໍປ່ອຍຢູ່ແລ້ວ. ເຮັດວຽກຄືທຳມະຊາດກໍໄດ້ເງິນເດືອນອີກ ຢູ່ໃນຫັ້ນເນາະ. ແມ່ນ ເຂົາມີວຽກໃຫ້ເຮັດ. ໂດຍ ສະແດງວ່າເປັນໂລກອີກໃບໜຶ່ງ. ບາງຄົນອອກມາແລ້ວກໍຍັງຢາກເຂົ້າໄປກໍມີ ຄິດຮອດໝູ່ຢູ່ພຸ້ນ. ເອົາແຫຼະ ກໍມັນມ່ວນມັນລຶ້ງເນາະ. ແມ່ນ ເອົາ ກໍເຮັດງານໃນຫັ້ນເນາະ ກໍກິນເຂົ້າກໍອີ່ມອີກພວກນີ້ ພວກຢູ່ຂ້າງນອກນະ. ຄົນແບບຢູ່ເຫິງນີ້ກິນກວ່າເຮົາອີກເຕັມທີ່. ກໍເຂົາເຊື່ອໃຈເນາະ ແຕ່ວ່າຍັງບໍ່ຮອດກຳນົດການອອກເນາະ. ເທື່ອ ແມ່ນ ແຕ່ເຂົາຢູ່ເຫິງກໍເຮັດວຽກ ເຂົາໄດ້ເງິນເດືອນອີກໄດ໋. ວັນລະ 200 ບໍ່ ເຂົາໃຫ້. ຂ້ອຍກໍເຫັນຄືກັນ ຢູ່ລາວ ນີ້ ສວນພູນີ້ ບັດຂ້ອຍຢູ່ນະ ເຂົາກໍໃຫ້ເຮັດຊານນັ້ນຊານນີ້ໄດ໋ ຊານຮຸງຊານເຮ ອັນນີ້ໄດ໋ ເກັບກວາດເນາະ ຖິ້ມຂະຫຍະ ຂະຫຍະແມ່ນບໍ່? ເຮັດບໍ່ອຶດແນວເຮັດນະ ກິນພັດອີ່ມອີກ ກິນມີແຕ່ຂອງດີໆ ຢ່າວ່າ. ແມ່ນ ໄດ້ເງິນເດືອນຕ່າງຫາກອີກ. ບັດນີ້ເຂົາປ່ອຍ ເຮົາຢູ່ເຫິງເລຍລາວ ເຂົາປ່ອຍໃຫ້ໄປເຮັດວຽກນະ. ແຕ່ເຮັດຂ້າງໃນນັ້ນແລ້ວ ເກັບຂະຫຍະ ຂະຫຍະທັບຂ້າງລ່າງຫຍັງນີ້ ເຮັດໄປຕໍ່ໄປເນາະ. ສະແດງວ່າເຂົ້າໄປ ໄປເປັນແຮງງານຫັ້ນອີກເນາະ. ແມ່ນ ແຕ່ເຮັດບໍ່ໄດ້ໜັກ ສົດບາດ ກໍແຕ່ເຮັດງານກໍໄດ້ເງິນອີກ. ບໍ່ແມ່ນວ່າເຂົ້າໄປ ໄປນອນຖ້າເງິນກໍບໍ່ແມ່ນໄດ໋ເນາະ. ເຂົາຢູ່ເຫິງເຂົາໃຫ້ເຮັດ. ເຮົາອອກກຳລັງກາຍເດ້. ບໍ່ກໍຂັງແຕ່ຢູ່ໃນຫັ້ນ ຫ້ອງໃຫຍ່ຢູ່ ມັນຕຶກຊັ້ນສາມ. ເວົ້າງ່າຍເປັນຊຸມຊົນນັ້ນຫັ້ນເນາະ. ແມ່ນ ມັນເປັນຕຶກເປັນແຖວນະ. ຂ້ອຍກໍ ມັນເຂົາຢູ່ໃນ ຄືຊິມຸດມັດເນາະ ເຂົ້າໄປແລກ ໆ. ແຕ່ເຂົາ ແມ່ນມັນແຄບໄດ໋ ຕຶກໃຫຍ່ເນາະ. ອຸກໃຈບໍ່ ເຈົ້າເຂົ້າໄປແລກໆ? ບໍ່. ກໍທຳມະດາເນາະ ກໍຄືເຮົາຢູ່ຫ້ອງເຊົ່າທຳມະດາບໍ່? ແມ່ນ ຄືແບບຫ້ອງເຊົ່ານັ້ນແຫຼະ ແຕ່ມັນກວ້າງເນາະ. ມັນເປັນຕຶກ ເປັນຕຶກ ຕຶກໃຫຍ່. ຂ້ອຍຢາກລອງເຂົ້າເບິ່ງເດ້ຈັກບາດ. ເຈົ້າຊິໄປເຕາະ ຊິອອກໃນໃສເນາະ? ບໍ່ ຂ້ອຍບໍ່ໄດ້ອັນ ຢາກເປັນ ຫຍັງດອກ ຢາກໄປສຳຜັດເບິ່ງ. ມັນຊິເປັນຈັ່ງໃດ ກໍຄືເຮືອນເຮົານັ້ນແຫຼະກວ້າງ. ຂ້ອຍຢາກໄປສຳຜັດເບິ່ງຈັກມື້ໜຶ່ງນະ ວ່າຊິເປັນຈັ່ງໃດ ນອນຈັກຄືນໜຶ່ງ. ແຕ່ຍຸງຫຼາຍ ໂອ້ ຄົນຫຼາຍ ຄົນນີ້ເປັນຮ້ອຍພຸ້ນ. ຂ້ອຍຢາກຢູ່ຄືນໜຶ່ງລອງເບິ່ງ ມີໃຜເດ້ເນາະ ຊິອະນຸຍາດໃຫ້ຂ້ອຍເຂົ້າເນາະພີ່ນ້ອງ ຢາກລອງ. ແຕ່ເຮົາຄົນລາວເຮົາບໍ່ຄ່ອຍຫຼາຍ. ສ່ວນຫຼາຍມີແຕ່ຄົນທາງນັ້ນເນາະ. ຄົນພະມ້ານີ້ ພວກຂະເໝນນີ້ ເຂົານີ້ ໂອ້ ມື້ໜຶ່ງເປັນ 10 ກໍມີ. ເຂົາພະມ້າ ເຂົາຄົນດື້ ເຂົາບໍ່ຢາກເຮັດບັດເທື່ອ ເຂົາໄປນະ ມັນຖືກຈັບ. ຄົນລາວຕອນນີ້ມັນຫຼາບແລ້ວ ມັນເຮັດໄດ້ ເຮັດບັດໄດ້ ເທື່ອເຮັດໄດ້ ອອກມື້ນີ້ ມື້ອື່ນມາອີກລະ. ບໍ່ ແຕ່ສະໄໝກ່ອນນະ ສະໄໝຊ່ວງນັ້ນ ສ່ວນຫຼາຍເຂົາບໍ່ຄ່ອຍຢາກເຮັດບັດກັນ. ປັດຈຸບັນນີ້ເລີ່ມມີບັດມີເບີກັນແລ້ວ ການເຮັດບັດມັນກໍງ່າຍເດ້ຊ່ວງນີ້. ແຕ່ຄົນລາວເຮົາສ່ວນຫຼາຍມີບັດ. ໃນພວກພະມ້າແຫຼະເຂົາດື້. ພະມ້າກັບປັດຈຸບັນໜ້າຈະມີຄືກັນ. ມີ ເພາະເຂົາເຄັ່ງຄັດແລ້ວເດ້ແຮງງານນະ. ແມ່ນ ເຂົາບັດບໍ່ມີບັດເທື່ອ ເຂົາບໍ່ເອົາເລີຍພວກໂຮງງານນະ. ດຽວນີ້ ເຂົາຢ້ານເດ້. ເຂົາຢ້ານ ເຂົາຢ້ານ. ບັດນີ້ເຖົ້າແກ່ນັ້ນມັນຊິເສຍໜັກ ທັງເຂົາຈັບພ້ອມນະ. ອັນຖ້າເຂົາທັນນະ. ແຕ່ກ່ອນຍັງວ່າລັກລອບເຮັດ ຄືເຈົ້າຖືກຂາຍກັນເນາະ. ແມ່ນ. ກໍແບບວ່າບໍ່ມີບັດນີ້ແຫຼະ ເຂົາຂັງໄວ້ໃຫ້ເຮັດງານ ກໍມັນກໍບໍ່ຜິດ ກໍເຂົາບໍ່ຮູ້ເນາະ. ແມ່ນ ເຮົາໄປກໍລັກລີອີກ. ບໍ່ໄດ້ໄປຊາຍດອກຊາຍດານອີກນະ. ເຈົ້າກໍເຮັດຫຍັງເຂົາບໍ່ໄດ້ ຫຍັງປະມານ. ບັດນີ້ເຮົາກໍຂີ່ເຮືອຂ້າມໄປເນາະ ບໍ່ໄດ້ເຂົ້າດ່ານອີກນະ. ລັກລອບໄປວ່າຊັ້ນຊະ. ແມ່ນ ໄປກໍໄປກາງຄືນອີກ. ຂ້າມເຮືອນ້ອຍໄປກາງຄືນ. ແມ່ນ ເຮືອອັນນັ້ນເດ້ ເຮືອຈັກນ້ອຍໆນັ້ນນະ. ຂ້າມແລັດໄປນຳຄອງ ແລ້ວກະມີເຮືອນຕ່າງຫາກອີກ ຮັບ ຮອງຮັບເອົາແມ່ນບໍ່? ແມ່ນ. ຮອງຮັບ ແລ້ວກະມີລົດຂົນສົ່ງຕໍ່ໆກັນ ຄືເຂົາເຮັດເປັນຂະບວນການເນາະ ພີ່ນ້ອງ ໂຕນີ້. ແມ່ນ ຄືພວກ ກໍລົດເໝົາໄປເນາະ. ເຂົາເອີ້ນ ບ້ານເຮົາເອີ້ນວ່າລົດເໝົາ. ແຕ່ຂ້ອຍໄປຕອນນັ້ນຄືນະ ມີຄົນຝັ່ງໂນ້ນອີກມາຮັບ. ແບບເຂົາສອງຝັ່ງນີ້ລວມຫົວກັນ. ໂອ້ ໄປທຳອິດຂ້ອຍເກືອບຕາຍໃນລົດ ແບບຫັນໃຈໄປໄດ້ນະ. ບັດນີ້ອຶດອັດເນາະ ຮອດດ່ານ ຂີ່ລົດ ອັນນີ້ລົດທົວອີ່ຫຼີ ຂີ່ລົດທົວຍ່າງຮອດດ່ານປຶບ ເຂົາຢູ່ຫ້ອງນອກຫ້ອງນ້ຳ ໂອ້ຍ ຢູ່ຊັ້ນລ່າງ ວິວ ປິດໄຟເນາະ ຄົນສາມຄົນເຂົ້າໃນຫ້ອງນ້ຳ. ສາລະພັດໄດ໋ ເຂົາເຮັດ ເຂົາຍາກຄືໝູນີ້ໄດ໋. ໂອ້ຍ ເຊົາໆ ຂ້ອຍອາຍຈົນຫັນໃຈບໍ່ຢາກອອກ ຄືຄົນບ້າເນາະ ກວ່າອີກ ຄືຄົນໃຈຊິຂາດອີ່ຫຼີ. ຂ້ອຍກໍເຄີຍຢູ່ໃນເຫດການແບບນັ້ນ. ນີ້ເຂົາວ່າ ສະໄໝກ່ອນ ໂອ້ ເຊົາໆໆ ສະໄໝກ່ອນນະ ເຂົາຢາກວ່າໃກ້ໆນີ້ຄືກັບມາແລ້ວບັດນີ້. ບັດນີ້ເຮົາບໍ່ເຄີຍໄປ ເຂົາຍັດໃສ່ໃນຫ້ອງນ້ຳ ເຂົາປິດໄຟ. ຄົນເທົ່າໃດໄປຊ່ວງນັ້ນນະ? ໂອ້ ຄົນລະ 3000 ບໍ່? ຄົນລະ 2000 ບໍ່? ເທົ່າໃດ ຄ່າລົດ 6000 ວ່າ ຄົນໜຶ່ງນະ. ຈັກຮອດບໍ່ຮອດ ບໍ່ຮູ້ເງິນເຂົາເນາະ. ຈາກນີ້ຂ້ອຍໄປຮອດສະຫວັນນີ້ ຄ່າລົດຄົນເທົ່າໃດ? ຄົນ 150,000 ບໍ່ ຕອນນັ້ນ ແຕ່ກີ້ນະ. ເພາະເຂົາແຂກນັ້ນແຫຼະຊື້ໄກ່ແຕ່ກ່ອນ ຢູ່ເຮືອນໂນ້ນເຮືອນນ້ອຍນະ. ແຕ່ກ່ອນນະມັກລັກລອບໄປພີ່ນ້ອງເອີຍ ເຂົາບໍ່ຄ່ອຍໄດ້ເຮັດບັດ ອີກຢ່າງບັດກໍຍັງບໍ່ທັນເປີດເປັນທາງການ ກໍບໍ່ຈັກຫັນບັດ. ມັນຍັງບໍ່ມີ ລັກລອບໄປ. ແມ່ນ ແບບນີ້ບໍ່ມີດອກ ເຮັດ ພາດທີ່ຮອດເທົ່າໃດກໍເຂົ້າແຕ່ຫ້ອງນ້ຳ ຄືຊ່ວງນັ້ນ ນະ ຊ່ວງເຈົ້າຫັ້ນໜ້າຈະແພງເນາະ ແລ້ວກໍມີຊ່ວງຫຼັງໆ ຊ່ວງກາງໆ. ແມ່ນ 6000 ຄ່າລົດຂ້ອຍ ປະມານ 3000 3000 ສົ່ງຮອດກຸງເທບ ເພິ່ນເວົ້າປະມານນີ້ນະພີ່ນ້ອງ. ກໍຄືມັນຊິມີນາຍໜ້າຝັ່ງລາວຫາຄົນງານ ແລ້ວກໍທາງນັ້ນກໍຮັບເອົາ. ໄປ ບໍ່ໄດ້ລັກລອບນີ້ ເຮົາໄປສະບາຍນີ້. ໂອ້ຍ ຫາລີ 3000 ບັດນີ້ຈັກຄົນ ບັດນີ້ເຂົາໄປລວມກັນບັກຫຼາຍໆຄົນ ສາມສີ່ ໄປຫາລີນັ້ນລີນີ້ ໂອ້ຍ ອີຫຍັງ ແລ້ວກໍພາຫຼີກລ່ານເນາະ ແລ້ວກໍຊິມີລົດຂະບວນການອີກໄດ໋. ແມ່ນ ຊິໄປກ່ອນນະ ແລ້ວກໍຊຸມຊາຍກັນຊຸເພິ່ນນະ ຊຸມຊາຍກັນ. ມື້ໃດຊິຮອດດ່ານປຶບ ຍັດໄປໃສ່ຫ້ອງນ້ຳ ໂອ້ ໂອ້ຍ ແລ້ວມີລົດນຳທາງດອກ ມີດ່ານອອກໄປຊັ້ນນັ້ນນີ້ເດີ. ບັດນີ້ເຮົາບໍ່ເຄີຍໄປ ເຂົາປິດກະຈົກ ປິດຫຍັງໝົດ ໂອ້ ຄືຄົນຖືກຄຸກກວ່າອີກ ຄິດວ່າ ເຂົາບໍ່ໄດ້ນອນໃດ ເຮັດໃດກໍບໍ່ຄັກເນາະ ຄົນບໍ່ເຄີຍໄປ ມັນອຶດອັດເນາະ ມັນຄືໃຫຍ່ບັນຢູ່ນັ້ນ ສ່ຳຫ້ອງນ້ຳນີ້ແຫຼະ. ມັນຮອດດ່ານປຶບ ເຂົາຍ້າຍແລ້ວພຸ້ນ ເຂົາວ່າຂຶ້ນຫ້ອງນ້ຳ ເອົ້າ ໂອ້ຍ ຍັດປຶບ ປິດໄຟຂ້າງນອກ ເອົາ ໂອ້ຍ ແມ່ນວ່າ ລຳບາກອ້າຍແກ້ວ ການທີ່ເຮົາເດີນທາງ ຂີ່ລົດຕູ້ດີກວ່ານະ ນັ່ງລົດເໝົາໜ່ວຍນັ້ນສະບາຍ ອັນນີ້ຂີ້ຈັກເໝົາຫຍັງ ເຮົາບໍ່ເຄີຍໄປ ຂ້ອຍອຶດອັດຢູ່ໃນຫັ້ນ ຈົນ ຂະໜາດເດ້ ຂ້ອຍ ຈົນຫັນໃຈບໍ່ຢາກຕິດມື້ນັ້ນ ປູ ຂ້ອຍກິນຢານັ້ນ ຢາເມົາລົດນະ ພວກຢາດົມ ເຂົາໃຫ້ຕື່ໄວ້ຕະຫຼອດ. ບາງຄົນນີ້ໃຈຂາດກໍມີໄດ໋. ອ້າວ ກໍມັນຢູ່ ເຂົາປິດຟອກປິດໄຟເນາະ ເຮົາກໍບໍ່ມີຫຍັງ ພຸ້ນ ເຂົາພຸ້ນ ກໍງ່ອນນັ່ງຢູ່ຂ້າງເທິງເນາະ ເບິ່ງໂທລະທັດນຳເນາະ ອັນນີ້ເຢັນໄດ້ເຢັນ ມັນບໍ່ມີຫຍັງເນາະ. ໂອ້ຍ ລັກລີໄປ ຊິຄຸຍສຽງດັງກັບເຂົາບໍ່ໃຫ້ຄຸຍ ໂອ້ຍ ຍາກເດ້. ແມ່ນ ຂະໜາດເດ້ ບ່າວພອນໄປມຸກດາຫານນີ້ ປັດຈຸບັນນີ້ກໍຍັງແຂະເດ້ພີ່ນ້ອງເອີຍ ແຂະ ເພາະວ່າຂີ່ລົດອັນນີ້ແຫຼະ ຂີ່ລົດປະຈຳທາງຫັ້ນນະ ລົດໂດຍສານລະຫວ່າງປະເທດເດ້. ເພື່ອນນະກໍມີບັດ ກໍສະບາຍໄປ ບໍ່ໄດ້ນັ່ງ ກໍຍັງໝຸດໝັດເດ້ ຄົນຫຼາຍໆ ບາງທີກໍຢາກແອອັດເນາະ. ຖ້າວ່າມີລົດສ່ວນຕົວເອົາຂ້າມໄປພຸ້ນກໍສະບາຍແບບນີ້. ແມ່ນ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະນີ້ແຫຼະ ໄດ້ມາຖາມຂ່າວຖາມຄາວທາງອ້າຍແກ້ວ ເລື່ອງເພິ່ນໄປຫາໜໍ່ໄມ້ກໍພໍໄດ້ຕົ້ມຢູ່ເນາະ ພີ່ນ້ອງ ເພິ່ນກໍກິນບໍ່ເບິດດອກເນາະ. ແມ່ນ. ເພິ່ນກໍຊິຕຳແຈ່ວ ແຕ່ບໍ່ມີໝາກເຜັດນີ້ແຫຼະເນາະ. ໂດຍ. ດຽວມື້ໜ້າຊິຊື້ໝາກເຜັດມາໃຫ້ເພິ່ນເນາະພີ່ນ້ອງ. ບໍ່ມີໝາກເຜັດກໍກິນຫຍັງກໍບໍ່ແລ້ວໄດ໋ເນາະ. ແມ່ນ. ຂາດໝາກເຜັດ ຂາດປາແດກບໍ່ ຂາດຫຍັງກໍແລ້ວແຕ່ ຂາດປາແດກ ໃຄແນ່ ສົມມຸດວ່າມີເກືອ ມີແປ້ງນົວ ມີໝາກເຜັດໜ້ອຍໜຶ່ງ. ຖ້າຂາດແປ້ງນົວແຮງແລ້ວເນາະ. ຂາດແປ້ງນົວໃຫ້ກິນຫຍັງບໍ່ໄດ້ນະ. ແຕ່ຂາດແປ້ງນົວ ສຳລັບດາມມື້ສອງມື້ມີເກືອ ໃຄແນ່. ອັນນີ້ ໂອ້ ໄປຂາດຕອນນັ້ນກໍແລ້ວລະ. ຂາດເກືອກໍຍັງດີເດ້ ປາແດກ ມີປາແດກແທນເນາະ. ເອີ ມີປາແດກແທນກໍບໍ່ເປັນຫຍັງ. ປາແດກມັນກໍເຄັມເລີຍ. ໂດຍ ແຕ່ເຮັດກິນນັ້ນບໍ່ໄດ້ ຈົນວ່າພໍຈ້ຳແຈ່ວໄດ້ຢູ່ ແຕ່ຂາດແປ້ງນົວນີ້. ສຳຄັນແລ້ວແປ້ງນົວ. ແມ່ນ ເຮົາເຄີຍກິນແລ້ວ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ກໍມີແຕ່ວ່າຕິດຕາມຄລິບໜ້າຕໍ່ໄປເນາະພີ່ນ້ອງ. ເຊິ່ງບ່າວພອນກໍນີ້ແຫຼະ ຍັງຢູ່ສະຖານທີ່ເຮືອນອ້າຍແກ້ວນີ້ແຫຼະເນາະ ກໍຄືມານັ່ງໂອ້ລົມກັນເນາະພີ່ນ້ອງກັບເພິ່ນເນາະ. ເອົາ ພີ່ນ້ອງກ່ອນ ບ່າວພອນຂໍໂຕໄປກ່ອນເດີ. ໂດຍ.